ອ້າຍກໍວ່າຈັ່ງຊັ້ນນະ ແຕ່ບັນຫາມັນຊິໄດ້ຫຼືຕາມເປົ້າໝາຍຫຼືບໍ່ ອີງຕາມບ້ານ ຖ້າບ້ານເຂົາມັນມີການຂ້ອງຄາ ຈະເປັນຕ້ອງຍ້າຍໄປບ້ານຄົນອື່ນຈັ່ງຊີ້ນະ. ເພາະວ່າ ແຕ່ວ່າຢູ່ໃນຫົກຢູ່ ແຕ່ວ່າມັນຊິໄດ້ ຕົວຢ່າງວ່າ ເຮົາຊິໄປນາເຊຍ ໂພນຫີນ ບໍ່ຄຽມ ຄັນບ້ານເຂົາມັນຂ້ອງ ເຮົາກໍຕ້ອງເລີຍໄປໃສ່ ຍ້າຍໄປໃສ່ບ້ານຄົນອື່ນ ອີ່ຫຍັງຫັ້ນນະ. ແຕ່ວ່າຂຽນຢູ່ໃນເປົ້າຫັ້ນຊື່ໆ ແຕ່ບັນຫາ ແຕ່ວ່າເຮົາອັນນີ້ ເຮົາກໍຕ້ອງໄດ້ເລື່ອນໄປບ້ານອື່ນ ຖ້າວ່າມັນບ້ານເຂົາມັນມີຄວາມຈຳເປັນ ຄົນລົ້ມຄົນຕາຍບໍ່ ເຂົາບໍ່ໄດ້ເຮັດນຳເຈົ້າໃດ ແມ່ນໆ ຕົວນີ້ແມ່ນ ບ້ານເຂົາມີການຂອງເຂົາກໍບໍ່ສະດວກ ຄືວ່າໄປຫັ້ນມານີ້ ມີຄວາມຈຳເປັນຂອງຂ້າໃນບ້ານ ເຂົາກໍຕ້ອງໄດ້ໂຈະ ເຮົາກໍຕ້ອງ ໄປບ້ານອື່ນເນາະ ບ້ານອື່ນ. ເຮົາຊິເອົາໄປວ່າກຳນົດບ້ານນັ້ນບ້ານນັ້ນ ມັນຕາຍຕົວ ເປັນໄປບໍ່ໄດ້ໃດ. ເລື່ອງຂອງການເຮັດວຽກ ແຕ່ວ່ານ້ອງລົງ ນ້ອງຂຶ້ນເປັນເນີ ຄືບ້ານດົງນ້ອຍ ບ້ານດົງໃຫຍ່ ດົງນ້ອຍ ດົງໃຫຍ່ ນາເຊຍບໍ່ ນາເຊຍໂພນຫີນນີ້ແຫຼະ ນາເຊຍໂພນຫີນ ແລ້ວ ກໍເຂັ້ມ ແລ້ວກໍບ້ານດອນດູເຮົາ ດອນດູ ບ້ານດອນດູກໍເປັນວ່າຕອນສຸດທ້າຍ ຕອນແລກສຸດທ້າຍກໍໄດ້. ເພາະວ່າຈັ່ງຊີ້ ຄັນວ່າຈະຊິໄປບ້ານດົງຫັ້ນ ມັນເປັນໄປບໍ່ໄດ້ສຳລັບວັນພຸດເນາະ ວັນພຸດເປັນເຂົາມີຕະຫຼາດ. ເຮົາຍ້າຍກໍໄດ້ ເຮົາຕ້ອງໄດ້ຍ້າຍ ເຮົາຕ້ອງໄດ້ ບ້ານດົງຕ້ອງເປັນວັນສຸກ ເປັນມື້ສຸດທ້າຍ. ຢ່າວ່າຢາກຈະຕ້ອງໃນວັນພຸດນັ້ນ ເຈົ້າກໍໄປເຂດສາຍນາເຊຍ ສາຍດອນດູ ຈັ່ງຊີ້ນະ. ແລ້ວກໍວັນພະຫັດກໍໃນເຂດສາຍບົນຄືເກົ່າ. ບັດນີ້ວັນສຸກເປັນມື້ສຸດທ້າຍ ມື້ນັ້ນຂ້ອຍໄດ້ລົມກັບອ້າຍອັນນັ້ນ ອ້າຍສີສົມສະຫວັດ ແລ້ວວ່າ ສີສະຫວັດ ແລ້ວວ່າ ອ້າຍ ນ້ອງຊິໄປບ້ານອ້າຍເດີ ເພາະວ່າຊິທາງບໍລິສັດພາສຸກລາວນີ້ ເພາະວ່າກໍ ແຕ່ວ່າ ບ້ານເພິ່ນບ້ານຫຍັງ ບ້ານດົງຫັ້ນແຫຼະ. ຂ້ອຍລົມກັບລາວຢູ່ໃນບ້ານຫັ້ນນະ ແຕ່ວ່າເປົ້າໝາຍໃນການລົງນີ້ກໍບໍ່ໄດ້ໝາຍວ່າຊິກຳນົດວ່າປະຊາຊົນຊິມາໃຫ້ມາຊື້ສິນຄ້າບໍ່ ຫຼືວ່າເຮົາກໍບໍ່ໄດ້ກຳນົດ ມີແຕ່ວ່າຍື່ນເອກະສານ ແລ້ວກໍເບິ່ງເປົ້າໝາຍ ແລ້ວກໍເບິ່ງຄັນວ່າເຂົາຮ່ວມນຳໄດ້ເທົ່າໃດກໍດີ ຄັນວ່າບໍ່ຮ່ວມ ກໍບໍ່ວ່າກັນແນວໃດ ເພາະວ່າເຮົາຕ້ອງເວົ້າເລື່ອງຢາບໍ່ຢາ ມັນກໍມີຕົວແທນຈຳໜ່າຍ ແຕ່ວ່າເຮົາຍື່ນເອກະສານນີ້ເພື່ອໃຫ້ມັນຖືກຕ້ອງຕາມລະບຽບຫຼັກການ ຜ່ານແຂວງຜ່ານເມືອງມາ ຄືເຮົາເວົ້າແຫຼະ ເລື່ອງລະບົບຂອງບໍລິສັດນີ້ ເພື່ອບໍ່ມີການກ້າວເກີນຫຍັງຫັ້ນນະ ກໍເວົ້າກັບລາວ ແຕ່ວ່າຕອນນີ້ເຮົາໄດ້ລົງມາແລ້ວຄັ້ງທີໜຶ່ງ ແລະ ຄັ້ງທີສອງກໍເປັນເປົ້າໝາຍ ກໍຈຸດຂອງເຮົາຢາກສົ່ງເສີມກໍມັນເປັນປຸ໋ຍອິນຊີ ປຸ໋ຍຊີວະພາບນີ້ ແລະ ເຮົາຢາກສົ່ງເສີມທາງດ້ານກາເຟ ແລ້ວກໍສົ່ງເສີມ ກໍສົ່ງເສີມທາງດ້ານນີ້ ເຮົາບໍ່ໄດ້ໄປໃນເຂດເບື້ອງອື່ນ ກໍວ່າຊິໄດ້ເນາະ ແລ້ວກໍບໍ່ໄດ້ໄປສຸ່ມສີ່ສຸ່ມຫ້າ ມີແຕ່ວ່າໄປໃນເຂດເປົ້າໝາຍຂອງບ້ານຫັ້ນ. ເວົ້າກັນວ່າ ກໍດີແລ້ວເນາະ ແລ້ວກໍ ກໍໄປຕາມ ແຕ່ວ່າແຖວອັນນັ້ນ ບ້ານອັນຫຍັງເນາະ ນາເຊຍຫັ້ນ ບໍ່ທັນໄດ້ໂທຖາມບໍ່? ມັນບໍ່ຍາກດອກ ກໍມີແຕ່ວ່າອັນນີ້ແຫຼະ ເຮັດກິດຈະພັນແລ້ວ ອ້າຍກໍຊິປະສານງານໃຫ້ ແລ້ວບັນຫາຄົນຊິລວມ ລາວຫຼາຍກໍບໍ່ວ່າກັນ ບໍ່ວ່າກັນ ແຕ່ຂໍແຕ່ໄດ້ໄປຍື່ນ ຢາກບໍ່ຢາກ ມັນ ເຮົາບໍ່ມີເອກະສານ ເຮົາຊິໄປກິດຈະພັນບໍ່ມີ ເຮົາກໍບໍ່ລຸລ່ວງນະ ເຮົາກໍຕ້ອງໄດ້ ເຮົາມີເວົ້າວຽກຮຽບຮ້ອຍ ເຮົາຈັ່ງສາມາດປະສານງານໄດ້ຫັ້ນນະ. ເຮົາບໍ່ມີກິດຈະພັນ ເຮົາບໍ່ມີເອກະສານມາ ເຮົາຊິໄປ ແມ່ນ ເຮົາຊິເວົ້າໄປກ່ອນ ມັນເປັນໄປບໍ່ໄດ້ ຕາມວຽກມາເຮົາຈັ່ງເດີນຫັ້ນນະ. ເພາະວ່ານີ້ຫັ້ນ ນີ້ມາກໍມີສາມບໍລິສັດທີ່ເຂົ້າມາໃນປີນີ້ ໃນປີນີ້ ມີບໍລິສັດໜຶ່ງທີ່ບໍ່ມີຄົນໄປນີ້. ນີ້ກໍມີບໍລິສັດການຄ້າໄທເຂົ້າມາອີກ ເລື່ອງນີ້ແລ້ວກໍໄປ ໂອເຄ ມີບໍ່? ໂອກາດການໄທບໍ່ເພິ່ນໄປ ການຄ້າໄທ ແລ້ວກໍມີບໍລິສັດອັນນັ້ນ ອີຫຍັງ ໄຄ ບໍ່ ອີນີ້ ຄາໄຊ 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 ບໍລິສັດຄາໄຊ ເຂົາບໍລິສັດເຂົ້າມາໃໝ່ ຂອງຈີນ ອາດຈະເວົ້າກ່ຽວກັບພວກເຄມີໂດຍສະເພາະ ຈຶ່ງວ່າກໍອີງກັນຢູ່ນະ ຈັ່ງວ່າກໍໃຫ້ເພິ່ນ ໄປ ໄປນະ ຂ້ອຍວ່າຂ້ອຍບໍ່ໄປ ແຕ່ວ່າຂ້ອຍບໍ່ໄປ ຂ້ອຍຄາບໍລິສັດເຈົ້າ ຂ້ອຍເວົ້າເກັບໄວ້ທີຫຼັງວ່າ ຂ້ອຍຄາບໍລິສັດພາສຸກລາວຊິພົວພັນວຽກ ປະສານວຽກໃຫ້ບໍລິສັດພາສຸກລາວ. ມັນກໍຍາກແດ່ແຫຼະ ໄປກໍໄດ້ ອັນນັ້ນ ບໍ່ມີຄົນ ຍາກ.